ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນ. ມື້ນີ້ພົບກັບຂ້າພະເຈົ້າ ຊ່ອງເອກນາວິນ Channel ຄືເກົ່າເນາະ. ມື້ນີ້ມີໂອກາດດີ ໄດ້ມາຢູ່ທີ່ບ້ານດອນຂໍເດີພີ່ນ້ອງ. ໄດ້ມາຢ້ຽມຢາມທີມງານເຮົາເນາະ ທ້າວພິນ ແລະ ທ້າວແຄນເນາະ. ໂອເຄ ເອົາ ຜູ້ໃດພິນ? ໂອ້ ສະບາຍດີແດ່ ຜູ້ໃດຊື່ພິນ? ສະບາຍດີສູ່ຜູ້ສູ່ຄົນ. ໂອເຄ ເອົາ ຜູ້ໃດແຄນບັດນີ້? ສະບາຍດີເດີ ສູ່ຜູ້ສູ່ຄົນເດີ. ຊື່ວ່າ? ແຄນ. ໂອເຄ ເອົາ ມື້ນີ້ເຮົາຊິໄປເຮັດຫຍັງນີ້? ຕຶກປາ ໄປກິນປາຢູ່ໜອງ. ໄປກິນປາຢູ່ໜອງເນາະ. ຊັອບປິງ. ໂອເຄ ປິກນິກເນາະ and fishing. ໂອເຄ ມີເບັດເນາະ. ເບັດຝຣັ່ງ. ເອົາເບັດໄປແກງຢູ່ໜອງ. ໂອເຄ ເຮົາກຽມອຸປະກອນເນາະ ມີຕິບເຂົ້າ ມີຖ່ານ. ໂອເຄ ດຽວເຮົາລົງໄປເລີຍພີ່ນ້ອງ. ໂອເຄ ເອົາ ພໍ້ກັນຢູ່ທີ່ໜອງ. Let's go. ທີມງານເຮົາກຳລັງຮອດໜອງພີ່ນ້ອງ. ໂອ້ ເນາະ ແທນ ເນາະ ເບັດດຸ່ນນີ້ ເພິ່ນປ່ອຍປາເນາະນີ້. ໂອເຄ ໝໍພິນກຳລັງຊິກໍ່ໄຟພີ່ນ້ອງ. ການດັງໄຟດ້ວຍຖ່ານພີ່ນ້ອງ. ເອົາ ຕອນນີ້ແມ່ນທ້າວແຄນເນາະ ໄດ້ໂຕໃຫຍ່ວ່າຊັ້ນ ຈະລະເມັດ. ໂອ້ ເພິ່ນນີ້ແຫຼະຊິເປັນຜູ້ຊະນະມື້ນີ້ ທ້າວແຄນເນາະ ໄດ້ໃຫຍ່ກວ່າໝູ່. ປາຈະລະເມັດ ກັດເກັ່ງມາກພີ່ນ້ອງ. ໂອເຄ ເອົາ ດຽວຊິປົດລົງປ່ອຍນະບັດນີ້. ເອົາ ປົດ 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 ຄ່ອຍໆ. ທຸກຄົນ ກິນເຂົ້າທ່ຽງເນາະ. ຍາມພີ້ເຮົາ ເອົາ ຍາມພີ້ ດຽວມານັ່ງ. ເບິດອະ. ມາ ກັບແຈ່ວໜໍ່ໄມ້ສົ້ມເດີພີ່ນ້ອງ. ເບິດເດີ ເບິດ. ແຈ່ວໜໍ່ໄມ້ສົ້ມພີ່ນ້ອງນີ້. ປີ້ງປາເນາະມື້ນີ້. ຕອນນັ້ນ ຄັນເບິ່ງຕອນຄ່ຳນີ້ ອົດກິນເດີພີ່ນ້ອງ. ໃຜເບິ່ງຕອນຄ່ຳນີ້ ອົດກິນເລີຍ. ຕ້ອງໃຫ້ ຕ້ອງໃຫ້ພໍ່ຈອດເດີ. ປາຄໍ. ຕ້ອງໃຫ້ພໍ່ສອງໂຕ. ປາຄໍໂຕນັ້ນບໍ່ໄໝ້ດອກ. ບໍ່. ຫັ້ນນະ ຕົວປີກມັນລຳໆ. ປາຄໍ ກິນເຂົ້າແຊບສ່ຽງໝ້ຽງພີ່ນ້ອງ ເພາະວ່າຕອນນີ້ 12 ໂມງເຄິ່ງຍັງໄດ້ກິນພີ່ນ້ອງ. ສາມ ເຈົ້າເນາະ 30 ໄດ້ 30 ປີ້ງໄດ້. ທຸກຄົນ ເນາະ ເນື້ອໃນຂອງມັນ. ລອງເບິ່ງປາຄໍພີ່ນ້ອງ. ດີ ດີ. ກອດເພື່ອ ເອົາອີກ ກອດເພື່ອ ເຫັນບໍ່ ປາຄໍທຸກຄົນ. ຮະ? ໂອ້ໂຫ ດຶງແຮງໆ. ໂອ້ ໂອ້ ປາຖືກເບັດພີ່ນ້ອງ ຈະລະເມັດຢູ່ບໍ່ຈັກ. ດຶງຈົນກໍວ່າຊັ້ນ ນີ້ເນາະ ເຕົ້າເບິ່ງພີ່ນ້ອງ. ນີ້ທຸກຄົນ ປາກັນນີ້ ພໍໄດ້ບໍ່? ໄປຈ່ອຍ ຂອງເນາະ ປາຖືກເບັດແຕ່ວ່າໄປແລ້ວພີ່ນ້ອງ ນ້ຳຂອງ ແຈ່ວໜໍ່ໄມ້ສົ້ມພີ່ນ້ອງ. ຊີ້ນປາຄໍ່ພີ່ນ້ອງ. ຫຼາຍຄັກ. ເດີ. ນີ້ແມ່ນປາປາກພີ່ນ້ອງ. ຊີ້ນປາປາກ ໄດ້ຮັບແຈ່ວໜໍ່ໄມ້ສົ້ມ. ເອົາມາກິນຜູ້ລະໜ່ວຍເຮົາ. ຕໍ່ໄປມັນກິນໄຂ່ພີ່ນ້ອງ ຜູ້ລະໜ່ວຍ. ເດີ ດຽວເອກຊູມໃຫ້ເບິ່ງພີ່ນ້ອງ. ນີ້ເນາະ ນີ້ທຸກຄົນ ນີ້ ຄຳໃຫຍ່ໆ ພີ່ນ້ອງ. ຄັກໆ ແຊບໆ ເຮົາເດ້ ເນາະ. ແຈ່ວໜໍ່ໄມ້ສົ້ມເຮົາ. ຊຸດກ່ອນນີ້ແມ່ນມາກິນໝາກເຄາະພີ່ນ້ອງ. ສ່ວນນີ້ມາກິນເຂົ້າທ່ຽງ ເຂົ້າປ່າພີ່ນ້ອງ. ແຕ່ວ່າຢູ່ແຄມໜອງ ບັນຍາກາດຄັກຫຼາຍພີ່ນ້ອງ. ນີ້ພີ່ນ້ອງ ໄຂ່ປີ້ງ ໄຂ່ປີ້ງ ເມນູຕໍ່ມາເຮົາ ນີ້ເດີ. ມາຄລິບນີ້ເນາະ ກະພິນຕາແຄນພາມາກິນປີ້ງປາຢູ່ທົ່ງນາ. ຖ້າເບິ່ງເດີພີ່ນ້ອງ ຄລິບໜ້າວ່າສອງອ້າຍນ້ອງເພິ່ນຊິພາໄປເຮັດຫຍັງພີ່ນ້ອງ. ຊິໄດ້ກິນເມນູຫຍັງເນາະຕໍ່ໄປນີ້? ລັກຕອດ ລັກຕອດມາຊັ້ນ. ເຮັດຕອດຢູ່ ໄຂ່ກັບໜໍ່ໄມ້ສົ້ມ. ບັນຍາກາດດີຄືຫຍັງ. ເນຍ ບໍ່ເອົາສົ້ມຜັກມາ ສົ້ມຜັກມັນແຍ່ເດ້ ສົ້ມໝາກຫຸ່ງ ກິນ. ບັກຂາວ ຂາວຈົນພູນ. ຂາວກວ່າຝຣັ່ງ. ນີ້ທຸກຄົນ ນີ້ເນາະ ໄຂ່ເຮົາ. ເຮົາກໍຊິເອົາໜໍ່ໄມ້ສົ້ມໃສ່ພີ່ນ້ອງ ເອົາໜໍ່ໄມ້ສົ້ມໃສ່ ແຊນວິດ. ນີ້ທຸກຄົນ ຄຳໃຫຍ່ໆ ແຊນວິດເລີຍ ເຮັດແບບແຊນວິດ ຍັດໃສ່ໄຂ່ພີ່ນ້ອງ. ໂອ້ຍ ເຫ່ຍ ທາງເທິງແມ່ນໄຂ່ຂາວທຸກຄົນ ທາງລຸ່ມແມ່ນເຂົ້າ. ໂອເຄ ມາ ຄືກັນ ແຊບ ແຊບເດີ. ຢ່າລືມກົດຕິດຕາມເດີ. ຂີ້ ກົດຕິດຕາມ ແຊບ ດຽວຮຽນນີ້ ຂໍຂອບໃຈເນາະ ສຳລັບຜູ້ໃດທີ່ເຂົ້າມາເບິ່ງ ມາຊົມຄລິບເນາະ. ຢ່າລືມກົດແຊ ກົດ Subscribe ໃຫ້ເດີ. ຝາກເນາະ ກົດໄລ ກົດແຊ ກົດ Subscribe ໃຫ້ເດີພີ່ນ້ອງເຮົາ ເພື່ອເປັນກຳລັງໃຈໃຫ້ທີມງານບ່າວເອກເນາະ ໄດ້ເຮັດຄລິບຕໍ່ໄປ. ເປັນຈັ່ງໃດ ກິນເຂົ້າມື້ນີ້? ແຊບ. ອີ່ມບໍ່? ກິນເຂົ້າຊຽງໝ້ຽງເນາະ ແຊບນີ້ ຄວາມແຊບນີ້ບໍ່ຕ້ອງຖາມເຖິງເນາະພີ່ນ້ອງ ເພາະວ່າ 12 ໂມງກວ່າ. ເອົາປາຄໍ່ທຸກຄົນ ນີ້ ມັນບໍ່ໃຫຍ່ປານໃດ ເພາະວ່າມັນເປັນນາດິນຊາຍພີ່ນ້ອງ. ນີ້ ຄັນນາຕົມມັນກໍຊິໃຫຍ່ກວ່ານີ້ພີ່ນ້ອງ. ສ່ຳນີ້ກໍໂອເຄແລ້ວ ແຊບຄືກັນພີ່ນ້ອງ. ດິນຝຸ່ນ. ນີ້ ຊີ້ນເນື້ອແໜ້ນໆ ໃສ່ກັບແຈ່ວບັດນີ້. ແຈ່ວເບິດອະ. ຂໍອະນຸຍາດເດີພີ່ນ້ອງ ການນັ່ງນີ້ແມ່ນບໍ່ແຈບເດີພີ່ນ້ອງ ເພາະວ່າມັນຄັນຄູ. ເປັນຄັນຄູ. ເອີ ເປັນຄັນຄູນ້ອງເນາະ ນັ່ງແຈບບໍ່ໄດ້ຊິຄິດ. ນີ້ ຕອນນີ້ເຮົາກະຮອດຂັ້ນຕອນໃຫ້ຂອງຂວັນແລ້ວເນາະທຸກຄົນ. ເຮົາໄດ້ຜູ້ຊະນະເນາະ ໄດ້ປິດທ້າຍດ້ວຍປາຈະລະເມັດພີ່ນ້ອງ. ກໍເລີຍໄດ້ໂຕໃຫຍ່. ຕອນທຳອິດແມ່ນຄິດວ່າທ້າວພິນເນາະ ຊິໄດ້ເປັນຜູ້ໄດ້ທີໜຶ່ງ. ໂອເຄ ແຕ່ວ່າທ້າວແຄນມາຊິດນຳຫຼັງເນາະ ຖືກປາຈະລະເມັດ. ເອົາ ດຽວບ່າວເອກໃຫ້ຂອງຂວັນເນາະ ເປັນ ນີ້ກະເປົາພີ່ນ້ອງ. ສຳລັບຜູ້ທີໜຶ່ງ ເອົາ ນີ້ເນາະ. ໂອເຄ ໂຕນີ້ໄປ. ໂອເຄ ຂະໜົມເນາະ ເອົາມາຕ້ອນເພິ່ນ. ເອົາ ຜູ້ທີສອງ ໂຕນີ້ໄປ. ໂອເຄ ເອົາ ເປັນຈັ່ງໃດ ມ່ວນບໍ່ມື້ນີ້? ມ່ວນ. ຫາເບິ່ງຄລິບໜ້າເນາະວ່າເຮົາຊິໄປໃສ. ໂອເຄ ດຽວພໍ້ກັນໃໝ່ເນາະ. ຂໍຂອບໃຈເດີສຳລັບຜູ້ໃດທີ່ເຂົ້າມາຮັບຊົມເນາະ ເຂົ້າມາເບິ່ງໃນຊ່ອງບ່າວເອກນາວິນ Channel ເນາະ. ຂໍຂອບໃຈ. ດຽວພໍ້ກັນຄລິບໜ້າພີ່ນ້ອງ. ເອົາ ສຳລັບຄລິບນີ້ ບາຍບາຍເຈົ້າ. ໂອເຄ ຂັ້ນຕອນຕໍ່ມາເຮົາກະກຽມເຫຍື່ອເນາະ. ກຽມເຫຍື່ອໃສ່ຫົວອາຫານພີ່ນ້ອງ. ນີ້ ດຽວເຮົາອອຍມັນກ່ອນ. ອໍ ໂອເຄ ອອຍກ່ອນວ່າຊັ້ນ. ອໍ ນີ້ທຸກຄົນ ຫຼັງຈາກເອົາຫົວອາຫານຫວ່ານລົງເນາະ ມັນກໍຊິມາບອນ. ອູ້ ໃຫຍ່ຄັກ ໃຫຍ່ຄັກພີ່ນ້ອງ. ເນາະ ຊິມີປາ ປາປ່ອຍເນາະ ປານິນ ປາປາກ ນີ້. ໂອ້ ໂອ້ ປາຄໍ່ປາດຸກວ່າຊັ້ນ. ໜັກ ໜັກ ບອນໜັກພີ່ນ້ອງ. ນີ້ໄດ້ຂຶ້ນມາແລ້ວທຸກຄົນ ສີມືຂອງໝໍແຄນເນາະ ປາປາກຕົວນີ້. ອໍ ໂອເຄ ດຽວເຮົາຈະມາຂັງເນາະ. ມາຂັງໄວ້ກ່ອນ. ມື້ນີ້ເຮົາຊິມາຊິດເບັດເນາະ. ຊິດເບັດເປັນການສຳຫຼວດເບິ່ງວ່າຊິມີປາໃຫຍ່ສ່ຳໃດ. ໂອເຄ ເຮົາຊິຫຼິ້ນເກມເນາະ ແຂ່ງຂັນກັນ ສອງຄົນ ສອງອ້າຍນ້ອງ ລະຫວ່າງໝໍພິນກັບໝໍແຄນເນາະ ແຂ່ງຂັນກັນຊິດວ່າຜູ້ໃດຊິຊິດໄດ້ປາໂຕໃຫຍ່ກວ່າກັນເນາະ. ແລ້ວກະຜູ້ໃດຊະນະແມ່ນບ່າວເອກຊິມີຂອງຂວັນໃຫ້ເນາະ. ບ່າວເອກໄດ້ກຽມຂອງຂວັນມາຢູ່ໃນກະເປົາເນາະ. ໂອເຄ ເປັນລາງວັນໃຫ້. ເອົາ ພ້ອມແລ້ວບໍ່? ພ້ອມແລ້ວເນາະ. ໂອເຄ ເອົາ ເລີ່ມງານ ເລີ່ມງານ ເລີ່ມການຊິດ. ອັນນີ້ແມ່ນປາລົງດີເດີທຸກຄົນ ຊິເອົາມາປີ້ງ. ນີ້ເນາະ ຂອງຂວັນເຮົາກໍແມ່ນຢູ່ໃນກະເປົານີ້ເດີພີ່ນ້ອງ. ຜູ້ໃດໄດ້ທີໜຶ່ງກັບທີສອງເນາະ ຜູ້ໃດໄດ້ໂຕໃຫຍ່ທີ່ສຸດ ເຮົາຈະໃຫ້ເປັນທີໜຶ່ງ. ຫຼັງຈາກເຮົາຊິດຢູ່ຂ້າງນັ້ນເນາະ ມັນຮ້ອນຫຼາຍພີ່ນ້ອງ. ຢູ່ຝັ່ງນັ້ນ ເພາະວ່າເວລາຕອນນີ້ກໍທ່ຽງແລ້ວເນາະ ເຮົາມາຍາມເພນພີ່ນ້ອງ. ເຮັດຈັ່ງໃດ ສອງອ້າຍນ້ອງຊິດນີ້ ທຳແຕ້ມບໍ່ທັນໄດ້ຢູ່ພີ່ນ້ອງ. ຕອນນີ້ເຮົາກຳລັງຊິປີ້ງປາພີ່ນ້ອງ ກຳລັງປີ້ງປາພີ່ນ້ອງ. ປາເຂົ້າລອບ ເອົາ ແມ່ນປາຫຍັງ? ຈິລະເມັດ. ປາປາກນັ້ນເລີຍ. ໂອເຄ ນີ້ ເອົາສອງໂຕພີ່ນ້ອງ. ໂອເຄ. ຍັບ ຍັບ ໂອເຄ ເອົາໂຕນີ້ໃສ່ໄປປີ້ງພີ່ນ້ອງ. ນ້ອງພິນໄດ້ໂຕໜຶ່ງເນາະ. ເອົາ ປ່ອຍລົງ ປ່ອຍລົງ. ໂອເຄ ຄ້າງໄວ້. ອອກຈາກປ່າແລ້ວກໍຍັງມີໄຂ່ໄກ່ນຳເດີພີ່ນ້ອງ. ເຮົາຊິມາປີ້ງກິນມື້ນີ້. ປານີ້ແມ່ນ ສອງໂຕນີ້ແມ່ນປາຖືກລອບເນາະ. ສອງໂຕນີ້ແມ່ນປາຂອງເຖົ້າພິນກັບຂອງເຖົ້າແຄນ. ສອງອ້າຍນ້ອງເພິ່ນແມ່ນໄດ້ຜູ້ລະໂຕພີ່ນ້ອງ. ເອົາ ຕອນນີ້ແມ່ນເຖົ້າແຄນເນາະ ໄດ້ໂຕໃຫຍ່ວ່າຊັ້ນ ຈະລະເມັດ. ໂອ້ ເພິ່ນນີ້ແຫຼະຊິເປັນຜູ້ຊະນະມື້ນີ້. ເຖົ້າແຄນເນາະ ໄດ້ໃຫຍ່ກວ່າໝູ່. ປາຈະລະເມັດ ກັດເກັ່ງມາກພີ່ນ້ອງ. ໂອເຄ ເອົາ ດຽວຊິປົດລົງປ່ອຍນະບັດນີ້. ກຳໃຫ້ດີນະ. ເອົາໄປ ຈະລະເມັດ ນີ້ເນາະ ແຈ່ວໜໍ່ໄມ້ສົ້ມພີ່ນ້ອງ. ປາຄໍ ຄໍປາປາກ ແຊບນຳກັນ. ເອົາ ແຊບບໍ່? ແຊບ. ນີ້ເນາະ ກິນເຂົ້າປິກນິກເນາະ ຢູ່ທີ່ໜອງ ຂ້າງໜອງພີ່ນ້ອງ. ຢູ່ທົ່ງໄຮ່ທົ່ງນາ. ຜູ້ໃດວ່າງເນາະ ກໍມາກິນນຳກັນເດີ. ກິນເຂົ້າທ່ຽງພີ່ນ້ອງ ເຂົາຈັ່ງຊິກິນນຳຫຼັງປີ້ງໄຂ່ພີ່ນ້ອງ. ຊິບໍ່ໃສ່ໄຟແຮງ ໃສ່ໄຟອ່ອນໆ ພີ່ນ້ອງ. ໂອເຄ.